ຜັກກາດໃຫຍ່ໆ. ໂອ້ຍ ມີທົ່ງນາ ມີທົ່ງນາກາງໄຮ່ພີ່ນ້ອງ ນີ້. ໂອ້ໂຫ ມີກົກກ້ວຍອີກ. ເຈົ້າ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງນັນແກ້ວ Official ຄືເກົ່າເນາະ. ເອົາເນາະທ່ານຜູ້ຊົມ ມື້ນີ້ຈະພາທ່ານຜູ້ຊົມໄປເບິ່ງໄຮ່ຂ້າພະເຈົ້າເນາະ ທີ່ວ່າໄດ້ປູກສາລີ ໄດ້ຫວ່ານຜັກກາດ ໄດ້ສັກເຂົ້າໄຮ່ແລ້ວແລ້ວ ເຮັດຮົ້ວເຮັດກະຕູບອີ່ຫຍັງກະສຳເລັດແລ້ວ ແລະ ຕອນນີ້ກໍຈະພາທ່ານຜູ້ຊົມໄປເບິ່ງໄປລຸຍນຳກັນນະຮະ ທ່ານຜູ້ຊົມເອີຍ. ນີ້ນະຮະ ອັນນີ້ກໍຈະແມ່ນທາງເຂົ້າສວນ ເຂົ້າໄຮ່ຂ້າພະເຈົ້າ ທາງເຂົ້າໄຮ່ ເສັ້ນທາງເຂົ້າໄຮ່ ອອກມາຈາກທາງຍ່າງປຶບ ມາສູ່ທາງດິນແດງ ທາງກະມື່ນຫຼາຍໆ ພີ່ນ້ອງ ຝົນຕົກແຮງຄັກ ລົດແທັກເຕີຂຶ້ນບໍ່ໄດ້ ລົດຈັກກະຂຶ້ນບໍ່ໄດ້ ຍ່າງເອົານີ້ແຫຼະ. ໃນລະຫວ່າງທາງກໍມີເປັນສວນ ເອີ້ນວ່າໝາກແໜ່ງ ປະສົມກັບກາເຟ ກົກກາເຟ ປະສົມປະສານກັນ ແລະ ອີກບໍ່ດົນປານໃດກໍຮອດໄຮ່ຂ້າພະເຈົ້າແລ້ວ. ນີ້ກຳລັງໃກ້ຈະຮອດຮົ້ວເນາະ. ເອົາເນາະ ຮອດແລ້ວທ່ານຜູ້ຊົມເອີຍ ຄັນໄດແບບດັ້ງເດີມ ຂຶ້ນ ປາບ ແລ້ວກໍລົງ ປາບ ນີ້ ນີ້ ແມ່ຂ້າພະເຈົ້າກຳລັງເກັບຜັກກາດຢູ່ ຜັກກາດໄຮ່ ຫຼືວ່າຜັກກາດຂຶ້ນນັ້ນແຫຼະ ນີ້ເນາະ. ຫຍ້າກໍເລີ່ມຫຼາຍແລ້ວພີ່ນ້ອງ ຮົກຫຼາຍໆ. ໃສ່ກົກເຂົ້າ ຄືເຫັນກົກເຂົ້ານະ ກົກເຂົ້າຍັງນ້ອຍໆ ມື້ສຸດທ້າຍນະຮະ. ອັນນີ້ເດ້ກົກສາລີ ກົກສາລີພີ່ນ້ອງເອີຍ. ໂອ້ ຜັກກາດກໍໃຫຍ່ລະ. ລົກຜັກກາດເຮັດອີ່ຍົກ ເຮັດນ້ຳເສຍ ດ້ວຍຄວາມຕັ້ງໃຈ. ອັນນີ້ກໍຜັກອີ່ຄູ. ໂອ້ໂຫ ຜັກກາດນີ້ເຮັດສົ້ມກໍໄດ້. ຜັກກາດໃຫຍ່ໆ ມີທົ່ງນາ ມີທົ່ງນາກາງໄຮ່ພີ່ນ້ອງ. ນີ້ ໂອ້ໂຫ ມີກົກກ້ວຍອີກ. ຂະໜາດເລີຍ. ຫຍ້າກໍຮົກໆເລີຍ. ເກັບຜັກກາດຕໍ່. ແປງວ່າຫຼາຍເທົ່າເລີ ຫຼາຍປານເລີລະ. ຍັດລົງ ຄຶບ ຄຶບ ແນວນີ້ນະຮະ ຄຶບ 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 ຄຶບ. ຝາກຕິດຕາມໄວ້ ວິດີໂອຕໍ່ໄປຈະເຮັດນ້ຳເສຍ ແລ້ວກໍອີ່ຍົກ ໃສ່ຜັກກາດນີ້ແຫຼະນະຮະ. ໄດ້ຫຼາຍໆກະສັງນີ້ແຫຼະ ຈຶ່ງພໍເຮັດອີ່ຍົບນະ. ຜັກກູດບົກກະມີພີ່ນ້ອງ ລວກຈ້ຳແຈ່ວພໍດີແຊບ ນີ້ນະ ຂຶ້ນກັບຜູ້ມັກຄືກັນ. ເຮັດອ້ອມກະໄດ້ ອ້ອມໃສ່ຊີ້ນໝູ ຜັກກູດ good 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 good. ໂອ້ ກົກເຂົ້ານີ້ກະສູງເຕີບແລ້ວໄດ໋ພີ່ນ້ອງເອີຍ. ເຫັນແລ້ວ ເຫັນແລ້ວ. ຫຼົກອອກໃຫ້ມັນຫ່າງໆ ເພື່ອບໍ່ໃຫ້ມັນແກ່ໄວ. ກົກເຂົ້າ ກົກເຂົ້າ. ເອົາເນາະ ຫຼັງຈາກທີ່ວ່າເຮົາໄດ້ຫຼົກແດ່ແລ້ວ ແລ້ວຈົ່ງປະໄວ້ປະມານຫ່າງໆ ຈັ່ງຊີ້ເນາະ ເພື່ອວ່າອີກປະມານ 4-5 ມື້ ມັນກໍຈະໃຫຍ່ ແລ້ວກະມັນໃຫຍ່ແລ້ວຈຶ່ງໄດ້ເກັບອີກເທື່ອໜຶ່ງ ໄດ້ເກັບ ແຕ່ວ່າຈົ່ງໄວ້ຫ່າງໆ ອີກຄືເກົ່າ ເພື່ອວ່າໄດ້ເກັບອີກຕໍ່ໆໄປ ບໍ່ໃຫ້ມັນ ອັນນັ້ນ ມັນແກ່ໄວເນາະ. ເຄັດລັບຂອງມັນກໍຄືບໍ່ໃຫ້ມັນແກ່ໄວຫັ້ນແຫຼະ ເຮົາຈຶ່ງຈົ່ງໄວ້ຫ່າງໆ ຈັ່ງຊີ້ເນາະ ແລ້ວກໍເກັບໄດ້ຫຼາຍເທື່ອນະຮະ ແລະເທື່ອຕໍ່ໄປມັນກໍຂະຫຍາຍ ແລະກໍໃຫຍ່ກວ່ານີ້ ແລ້ວກໍເກັບໄດ້ຫຼາຍຂຶ້ນນະຮະ. ເອົາ ທ່ານຜູ້ຊົມ ຫຼັງຈາກເກັບແລ້ວນະ ຄື ລືມບອກອີກອັນໜຶ່ງ ຄືບ່ອນທີ່ວ່າເຮົາອີ່ຫຍັງ ຫວ່ານໃນຜັກກາດນີ້ ແມ່ນເຮົາຫວ່ານບ່ອນທີ່ວ່າເຮົາກອງໄມ້ຫຼາຍໆຫັ້ນນະ ແລ້ວກໍເຮົາຈູດ ຈູດຈົນມັນໄໝ້ ດິນມັນໄໝ້ ແລ້ວມີຖ່ານໄຟອີ່ຫຍັງຫັ້ນນະ ເຮົາກໍຫວ່ານໃສ່ບ່ອນນັ້ນນະ. ເພື່ອວ່າໃຫ້ມັນເກີດດີ. ຫວ່ານບ່ອນອື່ນໄດ້ບໍ່? ໄດ້ ແຕ່ວ່າມັນບໍ່ເກີດ ມັນບໍ່ງາມ ບໍ່ຄືບ່ອນເຮົາຈູດ ບໍ່ຄືບ່ອນອັນນ່າ ດິນມັນໄໝ້ຫັ້ນນະ. ບ່ອນນັ້ນມັນກະເກີດງາມ ໂອເຄ ງາມດີ. ແລະມື້ນີ້ເກັບໄດ້ເທົ່ານີ້ພີ່ນ້ອງ ບໍ່ຫຼາຍ ບໍ່ຫຼາຍບໍ່ໜ້ອຍເດ້ ບໍ່ໄດ້ເຄິ່ງກະສັງຊ້ຳ. ໃຫ້ຂ້າພະເຈົ້າ ພີ່ນ້ອງເອີຍ ຕົ້ນເຂົ້າຫາກໍປະມານ 3 ເຊັນ ແຕ່ວ່າຫຍ້ານີ້ ປະໂທ ຫຍ້ານີ້ຢາກວ່າຮົກເຕີບແລ້ວໄດ໋ນີ້ ຮົກຫຼາຍໆແລ້ວໄດ໋ນີ້. ຕອນຖາງຂ້າພະເຈົ້າບໍ່ຢູ່ບ້ານ ກໍເລີຍບໍ່ໄດ້ຖາງຊ່ວຍ. ນີ້ ຕອນນີ້ກຳລັງໄປເບິ່ງກະຕູບກ່ອນພີ່ນ້ອງເອີຍ ຕູບຫົວໜ້າເຮົາ. ເປັນໃດ ເຂົ້າໄຮ່ພວກຂ້ອຍ ເປັນໃດ ສູງຍາວ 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 ຂາວ ຕີ ໂອ້ໂຫ ເຂົ້າໄຮ່ ນີ້ລະເຂົ້າໄຮ່ພີ່ນ້ອງ ໃຜບໍ່ເຄີຍເຫັນນະ. ຫາກໍປະມານເທົ່າໃດ 2 ອາທິດ. ໂອ້ ໄປເບິ່ງກະຕູບຫົວໜ້າກ່ອນ ເປັນຈັ່ງໃດ. ໂອ້ ມີສານຄັກແນ່ເດ້ນີ້. ກະຕູບແບບທັນສະໄໝ ແບບໂມເດີນ. ຊາຊາ ໂອ້ ກວ້າງຂວາງ ຂະໜາດໄດ໋ນີ້. ນອນໄດ້ສະບາຍ ສັນຍານ 4G ກໍມີ. ໂອ້ໂຫ ສະດວກມາຫຼິ້ນໂທລະສັບໄດ້ຢູ່ນີ້ ແຕ່ວ່າໄກຈາກບ້ານໜ້ອຍໜຶ່ງ ປະມານ 1.5 ກິໂລແມັດນະຮະ. ໂອ້ໂຫ ຖ່າຍວິດີໂອຕູບ ກະຕູບຫົວໜ້າເຮົາກ່ອນ. ໄປ ອ້າວ ອັນນີ້ເພາະວ່າເຮົາສັກກ່ອນນະຮະ ປົງເຂົ້າ ຈະວ່າສູງເຕີບແຫຼະ ແຕ່ເບື້ອງລຸ່ມ ຫາກໍວັນຄານວັນພຸດທິດແລ້ວນີ້ ອັນນີ້ກໍມື້ວັນທິດ ຫາກໍອັນນີ້ ຫາກະປົງອອກມາ ມັນຕົ້ນກໍມີພີ່ນ້ອງ. ໄປຫາອີ່ແມ່ກ່ອນ. ບ່ອນນີ້ອາກາດຍັງນ້ອຍຢູ່. ເອົາເນາະ ຈັ່ງໃດທ່ານຜູ້ຊົມ ຕອນນີ້ກໍສຳເລັດແລ້ວ ຫຼົກຜັກກາດນະ ແຕ່ວ່າອີ່ແມ່ຍັງຫຼົກຫຍ້າຢູ່ ເສຍຫຍ້ານະ. ເອົາ ເປັນຈັ່ງໃດ ພາມາເບິ່ງໄຮ່ຂ້າພະເຈົ້ານະ ກະຕອນນີ້ເດືອນ 5 ປະມານນີ້ນະຮະ ເດືອນໜ້າຈະມາຣີວິວໃໝ່ ກະຝາກທ່ານຜູ້ຊົມ ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍ. ບາຍບາຍ ເຈີກັນໃໝ່ໃນຄລິບໜ້າ.